ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ພວກເຮົາຢູ່ກາງໜອງເຊື່ອມ. ຢູ່ຈຸດນີ້ຈະເຫັນໄດ້ທັງພິພິທະພັນສິລະປະລາວທີ່ງົດງາມສະຫງ່າຢູ່ທາງຫຼັງຂ້າພະເຈົ້ານີ້ ແລະ ພວກເຮົາບໍ່ພາດທີ່ຈະມີການສຳພາດພິເສດ, ໂດຍສະເພາະແມ່ນເຈົ້າຂອງພິພິທະພັນສິລະປະລາວ ທີ່ເພິ່ນສະຫຼະເວລາມາໃຫ້ສຳພາດທາງລາຍການພວກເຮົາ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ໃຫ້ອ້າຍແນະນຳຊື່ສຽງຮຽງນາມໃຫ້ມິດຮັກແຟນລາຍການພວກເຮົາໄດ້ຮັບຟັງນຳກັນກ່ອນ. ອ້າຍຊື່ຫຍັງເນາະ? ຂ້າພະເຈົ້າ ຫຼາຍໆຄົນກໍຊິຮູ້ຈັກແລ້ວເນາະ. ຂ້າພະເຈົ້າຊື່ ພິສິດ ໄຊຍະທິດເນາະ, ເປັນຜູ້ກໍ່ຕັ້ງ ເປັນຜູ້ລິເລີ່ມໃນການສ້າງຫໍພິພິທະພັນແຫ່ງນີ້. ເຈົ້າ ເປັນເຈົ້າຂອງກໍວ່າກັນໄດ້. ແມ່ນໆ ເຈົ້າ ເປັນເຈົ້າຂອງ. ຫຼາຍຄົນທີ່ເບິ່ງໃນໂລກສັງຄົມອອນລາຍກໍຊິເຫັນພິພິທະພັນສິລະປະລາວ ເປັນສິລະປະທີ່ງົດງາມ. ມາຮອດປັດຈຸບັນນີ້ ກໍຢາກຮຽນຖາມທ່ານວ່າ ການກໍ່ສ້າງຂອງພວກເຮົານີ້ມາຮອດປັດຈຸບັນໄດ້ຈັກສ່ວນຮ້ອຍແລ້ວເຈົ້າ? ເຈົ້າ ແຕ່ພວກເຮົາໄດ້ເລີ່ມຕົ້ນຈາກມາເຮັດໂຄງການນີ້ປີ 2021 ເດືອນ 9 ຫັ້ນ ແລ້ວກໍມາຮອດປັດຈຸບັນນີ້ ຄາດວ່າທ້າຍປີ 2024 ນີ້ຈະໃຫ້ສຳເລັດ. ແລ້ວໃນປັດຈຸບັນນີ້ພວກເຮົາກຳລັງສ້າງຢູ່ນີ້ກໍປະມານຢູ່ 80 ເປີເຊັນ ໃນຄວາມສຳເລັດ ແລະ ຄວາມພ້ອມທີ່ຈະເປີດອີກບໍ່ດົນນີ້ແຫຼະ. ເຈົ້າ ປະມານອີກ 2-3 ເດືອນນີ້ ພວກເຮົາກໍຈະເປີດໄດ້ລະ ເປັນ soft opening. ເຈົ້າ ຖືວ່າຈະມີການເປີດໃນ 2-3 ເດືອນຕໍ່ໜ້ານີ້. ເຈົ້າ ແມ່ນ. ກໍຫຼາຍຄົນກໍສົ່ງມາຫາພວກເຮົາ ລາຍການພວກເຮົາຄົ້ນຫາມາເລົ່າ ກໍເລີຍຢາກຮຽນຖາມທ່ານວ່າ ແນວຄິດລິເລີ່ມຂອງການສ້າງຫໍພິພິທະພັນສິລະປະລາວຊີ້ນະ ທ່ານເອົາຄວາມຄິດລິເລີ່ມມາແຕ່ໃສ? ອັນນີ້ກໍເບື້ອງຕົ້ນຂ້າພະເຈົ້າກໍໄດ້ສະສົມໄມ້ແກະສະຫຼັກໂດຍເພີນໆເທົ່ານັ້ນຊື່ໆດອກ, ແຕ່ວ່າກໍມາຄິດເບິ່ງແລ້ວ ໃນອະນາຄົດນີ້ ຖ້າວ່າຄົນລາວມີເງິນມີຄຳຫັ້ນ ຢາກຈະເຫັນໄມ້ເຫັນຕອກ ຢາກເຫັນສິລະປະລາວນີ້ ກໍຕ້ອງໄປເບິ່ງຕ່າງປະເທດ. ດັ່ງນັ້ນ ຂ້າພະເຈົ້າກໍເລີຍຄິດວ່າມາສະສົມກ່ອນ ແລ້ວກໍຍ້ອນນະໂຍບາຍຂອງລັດຖະບານ ເພິ່ນເຫັນການສະສົມຂອງຂ້າພະເຈົ້າດ້ວຍເປັນສິລະປະຈາກໄມ້ທີ່ບໍ່ມີຄຸນຄ່າ ເອົາມາເຮັດເປັນສິລະປະ ແລະ ເພິ່ນກໍຢາກໃຫ້ຂ້າພະເຈົ້ານີ້ໄດ້ເປີດເປັນຫໍພິພິທະພັນນ້ອຍໆ ຢູ່ແຫ່ງໜຶ່ງຢູ່ຊາງຄູຫັ້ນ. ເຈົ້າ ແລ້ວກໍຫຼັງຈາກຂ້າພະເຈົ້າໄດ້ເປີດມາ ກໍເຫັນໄດ້ວ່າທົ່ວສັງຄົມ ທົ່ວນັກທ່ອງທ່ຽວທີ່ເຂົ້າມາຊົມເນາະ ກໍເຂົາເຈົ້າມີຄວາມພໍໃຈ ມີຄວາມປະທັບໃຈ ແລະ ຫຼາຍໆຄົນກໍບອກວ່າ ຫໍພິພິທະພັນແຫ່ງນີ້ດີ. ເຈົ້າ ມາກ່ຽວມາຫາເຖິງພັກ ແລະ ລັດຖະບານ ເມື່ອຈະມີໂຄງການໃຫຍ່ໆແບບຊີ້ນະທ່ານ ລັດຖະບານເພິ່ນໄດ້ນະໂຍບາຍອີ່ຫຍັງໃຫ້ພວກເຮົາແດ່ ໂດຍສະເພາະແມ່ນຊຸກຍູ້ ໂດຍສະເພາະເປັນນັກທຸລະກິດພາຍໃນພວກເຮົາເອງຊີ້? ແຕ່ຈາກຈຸດນີ້ແຫຼະ ຂ້າພະເຈົ້າກໍເຫັນໄດ້ວ່າ ຍ້ອນສຽງຂອງນັກທ່ອງທ່ຽວເຂົ້າມານີ້ກໍຈາກ 100 ຄົນ ຈາກ 1000 ຄົນ ກໍເວົ້າເປັນສຽງດຽວວ່າເປັນໂຄງການທີ່ດີ. ດັ່ງນັ້ນ ຂ້າພະເຈົ້າກໍມອງເຫັນວ່ານະໂຍບາຍຂອງລັດຖະບານນະ ກໍຄືນະໂຍບາຍຂອງນະຄອນຫຼວງວຽງຈັນນີ້ ກໍຄິດວ່າຢາກເອົາໜອງເຊື່ອມນີ້ມາເປັນແຫຼ່ງທ່ອງທ່ຽວຂອງນະຄອນຫຼວງວຽງຈັນ. ຂ້າພະເຈົ້າກໍເລີຍຖືໂອກາດຂຽນໂຄງການຕົວນີ້ເຂົ້າມາສູ່ໃນໜອງເຊື່ອມນີ້ ກໍເລີຍສະເໜີໃຫ້ລັດຖະບານ ແລ້ວກໍລັດຖະບານກໍໄດ້ໃຫ້ການສະໜັບສະໜູນ ເຈົ້າ ໃນເບື້ອງຕົ້ນນັ້ນ. ເປັນນັກທຸລະກິດລາວ 100 ສ່ວນຮ້ອຍ ທີ່ລົງທຶນ 100 ສ່ວນຮ້ອຍ. ປັດຈຸບັນນີ້ຕາມຂໍ້ມູນໃຫ້ພວກເຮົາມາກໍຄື 50 ລ້ານໂດລາສະຫະລັດແລ້ວທີ່ລົງໄປແລ້ວ. ທ່ານມີຄວາມຄິດລິເລີ່ມມາແຕ່ໃສ ຫຼືວ່າເອົາແຮງບັນດານໃຈມາແຕ່ໃສ ຈຶ່ງມາເຮັດຫໍພິພິທະພັນສິລະປະລາວແບບນີ້? ຈາກຈຸດທີ່ວ່າມີຄວາມມັກກ່ອນເນາະ, ຈາກຈຸດທີ່ມີການສະສົມກ່ອນ, ຄວາມມັກ ຄວາມຮັກ ແລະ ຄວາມຫຼົງໄຫຼເນາະ, ກໍເລີຍກໍສະສົມໄມ້ຫັ້ນ ແລ້ວຄິດວ່າໃນອະນາຄົດນີ້ ຖ້າເຮົາຢາກດຶງນັກທ່ອງທ່ຽວ ເຮົາຕ້ອງສ້າງແຫຼ່ງທ່ອງທ່ຽວທີ່ດີໃຫ້ກັບນັກທ່ອງທ່ຽວ. ດັ່ງນັ້ນ ຂ້າພະເຈົ້າກໍເລີຍຖືໂອກາດຈາກຫາງສຽງຂອງທຸກຄົນ ແລະ ໃຫ້ກຳລັງໃຈຂ້າພະເຈົ້າ, ຂ້າພະເຈົ້າຈຶ່ງມາສ້າງໂຄງການຕົວນີ້ໃຫ້ນະຄອນຫຼວງວຽງຈັນ. ແນ່ນອນທ່ານ ເມື່ອເວົ້າເຮັດການກໍ່ສ້າງໃຫຍ່ແບບຊີ້ນະ ທ່ານພົບບັນຫາ ທ່ານມີຄວາມຫຍໍ້ທໍ້ບໍ່? ຖ້າເຮົາມີເປົ້າໝາຍແລ້ວ ແນ່ນອນລະມັນກໍມີບັນຫາ, ເຮັດອັນໃດກໍມີບັນຫາຢູ່ແລ້ວ, ໂດຍສະເພາະກໍບັນຫາຕົ້ນຕໍທີໜຶ່ງກໍແມ່ນເລື່ອງໂລກລະບາດ ໂຄວິດເນາະ ຜ່ານມາ ຫັ້ນ. ອັນທີສອງກໍແມ່ນເລື່ອງສົງຄາມ, ມັນກໍເຮັດໃຫ້ພວກເຮົານີ້ກໍມີຄວາມທໍ້ແທ້ຢູ່, ແຕ່ວ່າຖ້າເຮົາມີເປົ້າໝາຍແລ້ວ ເຮົາກໍບໍ່ໄດ້ຫວັ່ນໄຫວ. ແຕ່ບັນຫາຕົ້ນຕໍກໍແມ່ນເລື່ອງ ເຮົາກໍບໍ່ຢາກວ່າແມ່ນເລື່ອງໄພເງິນເຟີ້ຊະ, ແຕ່ວ່າເລື່ອງແຮງງານຂອງເຮົານີ້ກໍຖືວ່າມີບັນຫາພໍສົມຄວນຢູ່ ທີ່ຈະເຮັດໃຫ້ໂຄງການເຮົານີ້ໄປລ່າຊ້າ. ທຳມະດານີ້ພວກເຮົາກໍສາມາດເປີດໄດ້ແລ້ວ, ແຕ່ພວກເຮົານີ້ກໍຍັງຄາເລື່ອງແຮງງານນີ້ເປັນຕົ້ນຕໍຢູ່. ປັດຈຸບັນນີ້ແຮງງານພວກເຮົາ ແຕ່ກ່ອນມີ 700 ດຽວນີ້ຫຼຸດລົງເຫຼືອເທົ່າໃດ? ໃນສະໄໝກ່ອນ ໃນເລີ່ມຕົ້ນແນ່ນອນແລ້ວ ມັນກໍ ເຮົາຈະໃຊ້ແຮງງານຫຼາຍ. ໃນຂະນະນັ້ນກໍຄົນລາວເນາະ, ໃນຮອດປັດຈຸບັນນີ້ລະ ບາດນີ້ສະພາບການເງິນຂອງພວກເຮົາບໍ່ດີແດ່, ຄົນລາວກໍໄດ້ອອກຈາກນີ້ໄປຫາເງິນຢູ່ແຫຼ່ງອື່ນຊະ, ໂດຍສະເພາະກໍໄປຕ່າງປະເທດຫັ້ນເນາະ, ແລ້ວກໍມັນເຫຼືອຄົນບໍ່ຫຼາຍຈຳນວນນີ້, ແລ້ວກໍຄົນທີ່ມາເຮັດນີ້ກໍແມ່ນຄົນຊົນເຜົ່າສ່ວນຫຼາຍນີ້, ກໍແມ່ນເຜົ່າຂະມຸສ່ວນຫຼາຍມາເຮັດຢູ່ ເຈົ້າ ປັດຈຸບັນນີ້. ພວກເຮົາເຫັນການອອກແບບຊີ້ນະທ່ານ, ທ່ານເອົາຮູບແບບມາແຕ່ໃສ? ເອົາໂມເດວມາແຕ່ໃສ? ໄປເຫັນຢູ່ໃສມາກ່ອນບໍ່ ຈຶ່ງມາຄິດອອກແບບແບບຊີ້ອອກມາ? ແຕ່ເລື່ອງແບບນີ້ເຮົາກໍໄດ້ມີຫຼາຍໆທ່ານເນາະ, ຫຼັງຈາກທີ່ເຮົາຄິດໃນຮູບແບບຈິນຕະນາການກ່ອນ ແລ້ວກໍເຮົາກໍເອົາມາປຶກສານຳພວກອອກແບບຫັ້ນ ແລ້ວພວກອອກແບບກໍອອກແບບໃຫ້ເນາະ. ກ່ຽວກັບເລື່ອງສິລະປະ ອັນທີ່ເຮົາເອົາມາຕິດຕັ້ງນັ້ນ ເຮົາກໍສຶກສາທາງດ້ານພຸ້ນແຫຼະ ເອົາມາແຕ່ບັນພະບຸລຸດພວກເຮົາພຸ້ນແຫຼະ ໃນການສ້າງມາຕັ້ງແຕ່ເລີ່ມຕົ້ນຈາກແຕ່ນະຄອນດົງນະຄອນປ່າພຸ້ນແຫຼະ ມາຈາກລ້ານມາຫາໜອງແຊ ມາຫາສິບສອງພັນນາ ມາຫາລ້ານນາ ມາຫາລ້ານຊ້າງ ຫຼວງພະບາງ ລ້ານຊ້າງວຽງຈັນ ແລ້ວກໍຈຳປາສັກຫັ້ນ. ແລ້ວພວກເຮົາກໍເອົາແບບຕ່າງໆທີ່ເປັນສິລະປະລາຍລາວເຂົາມາເຮັດຢູ່ນີ້ ແລ້ວກໍພວກທີ່ມາເຮັດນີ້ລ້ວນແລ້ວແຕ່ເປັນຄົນລາວ 100% ທີ່ຈະມາເຮັດສິລະປະລາຍລາວນີ້. ວັດທະນະທຳລາວ ຄົນລາວຕ້ອງເປັນຄົນເຮັດ. ແມ່ນແລ້ວບໍ່? ຖືວ່າທ່ານເປັນຜູ້ໜຶ່ງທີ່ທັງປະກອບສ່ວນ ທັງຮັກສາວັດທະນະທຳ ຮີດຄອງປະເພນີຂອງລາວເຮົາ ໂດຍສະເພາະຜ່ານຫໍພິພິທະພັນສິລະປະລາວນີ້ ຈະເຫັນເຖິງຄວາມ ເຂົາເອີ້ນວ່າການເຕີບໃຫຍ່ຂະຫຍາຍຕົວ ຫຼືວ່າການທີ່ເປັນຄົນລາວຕັ້ງແຕ່ກຳເນີດຈົນມາຮອດປັດຈຸບັນນີ້. ທ່ານ ຂ້າພະເຈົ້າບໍ່ຮູ້ຊິພູມໃຈຢ່າງໃດກວ່ານີ້. ຢາກໃຫ້ທ່ານເວົ້າໃຫ້ຟັງໜ້ອຍໜຶ່ງວ່າ ຜ່ານມາເຮົາກໍພົບບັນຫາເນາະ ແຕ່ວ່າອັນໃດທີ່ເຮົາຍັງຍຶດໜຽວຈິດໃຈພວກເຮົາເຮັດຕໍ່ໄປໄດ້ຈັ່ງຊີ້ນະ? ສຳຄັນກໍເຮົາມີຈິດໃຈຄວາມເປັນຊາດນັ້ນແຫຼະເນາະ, ມີຄວາມຮັກຊາດ, ມີຄວາມເປັນຊາດນິຍົມກ່ອນ, ພວກເຮົາຈຶ່ງສາມາດເຮັດຕົວນີ້ອອກມາເປັນລັກສະນະຊາດໄດ້ເນາະ. ດັ່ງນັ້ນໝາຍຄວາມວ່າປະເທດໃດເຂົາເຈົ້າກໍມີລັກສະນະຂອງເຂົາເຈົ້າເນາະ. ດັ່ງນັ້ນເຮົາກໍຕ້ອງໄດ້ຄິດເບື້ອງຕົ້ນໃນຮູບແບບ ພາບແບບໃຫຍ່ເນາະ, ແບບໂຄງຮ່າງໃຫຍ່ນີ້ ມັນຕ້ອງໄດ້ຕິດພັນກັບສິລະປະລາວກ່ອນ. ຫຼັງຈາກນັ້ນເຮົາກໍເອົາມາປະສົມປະສານຈາກສິລະປະອື່ນໆ ໂດຍສະເພາະກໍສິລະປະຢູໂຣບບໍ ສິລະປະຈີນບໍ ຊັ້ນເຮົາກໍເຂົ້າມາລວມເປັນສ່ວນໜຶ່ງເທົ່ານັ້ນຊື່ໆເນາະ. ຂໍໃຫ້ທ່ານຢ້ຳຄືນອີກຄັ້ງໜຶ່ງ ກໍຄື ເປັນຫຍັງເຮົາຈຶ່ງຢາກຮັກສາວັດທະນະທຳ ຮີດຄອງປະເພນີຂອງຄົນລາວຂອງພວກເຮົາ ໂດຍສະເພາະແມ່ນການຄິດສ້າງໂຄງການໃຫຍ່ໆແບບຊີ້ ເງິນມະຫາສານທີ່ທ່ານຫາມາໄດ້ທັງຕະຫຼອດຊີວິດ ເອົາມາທຸ່ມໃສ່ໂຕນີ້ ຍ້ອນບັນຫາຫຍັງ ຍ້ອນອັນໃດກັນແທ້? ທີ່ຈິງນະ ມັນຕ້ອງເປັນລັກສະນະຂອງຊາດກ່ອນ ຈຶ່ງຊິສາມາດດຶງດູດເອົານັກທ່ອງທ່ຽວເຂົ້າມາໄດ້ນະ, ເພາະວ່າຕົວອື່ນເຂົາເຈົ້າກໍມີຂອງເຂົາເຈົ້າລະ, ເຂົາເຈົ້າຍິ່ງໃຫຍ່ກວ່າເຮົາລະ. ດັ່ງນັ້ນເຮົາຕ້ອງໄດ້ສະເໜີຄວາມເປັນລາວຂອງພວກເຮົາ, ຄືໄລຍະທີ່ຜ່ານມາພວກເຮົາກໍໄດ້ສະເໜີຫຼາຍໆອັນທີ່ເປັນມໍລະດົກໂລກເນາະ, ໂດຍສະເພາະກໍແມ່ນແຄນບໍ ຫຼືວ່າປາແດກບໍ ຫຼືວ່າລາຍນາກຕ່າງໆ ກໍເປັນສິລະປະລາວເດ້ອັນນີ້. ດັ່ງນັ້ນເປັນລາຍລາວແທ້ໆນີ້ກໍຍັງ ກໍອະນາຄົດອາດຈະກາຍມາເປັນມໍລະດົກໂລກເຊັ່ນດຽວກັນ. ແລ້ວພວກເຮົາກໍສຶກສາມາຢ່າງດີເນາະ, ສຶກສາໃນຕຳລາ, ສຶກສານຳອິນເຕີເນັດ, ສຶກສານຳຄວາມເປັນມາຂອງຊາດລາວມາແຕ່ໃສ. ອັນນັ້ນກໍຕ້ອງໃຫ້ເຂົາເຈົ້າຮູ້ຈັກວ່າລາວກໍເປັນຊາດໜຶ່ງທີ່ມີພາສາ, ມີອັກສອນຂຽນໃຫ້ຢ່າງດີ. ອັນນີ້ມັນກໍຖືວ່າເຮົາຕ້ອງໄດ້ພູມໃຈຕໍ່ຕົວເຮົາກ່ອນ. ດັ່ງນັ້ນໝາຍຄວາມວ່າພວກເຮົາກໍຕ້ອງມີຈິດໃຈເປັນຊາດນິຍົມນັ້ນກ່ອນລະ ຈຶ່ງຊິສາມາດເຮັດໂຕສິລະປະລາຍລາວນີ້ໄດ້. ຜ່ານມາມີຄົນເຄີຍທັກທ້ວງທ່ານບໍ່ວ່າ ໂອ້ຍ ເປັນຫຍັງຄືຄິດການໃຫຍ່ຈັ່ງຊີ້ແທ້? ຄືວ່າຄິດເກີນໂຕໂພດບໍ່ ຫຼືວ່າຄິດໃຫຍ່ໂພດບໍ່ ທ່ານຈຶ່ງວ່າມາເຮັດຈັ່ງຊີ້? ແລ້ວມາຮອດປັດຈຸບັນນີ້ມັນເຫັນປະຈັກຕາຄືຈັ່ງໃດແດ່? ອັນນີ້ເຮົາເວົ້າແລ້ວ ຄັນເຮົາເວົ້າແລ້ວກໍຄືຄົນຂີ້ໂມ້, ແຕ່ວ່າຕົວຈິງມັນ ເຮົາຕ້ອງເຫັນອະນາຄົດກ່ອນວ່າ ອະນາຄົດນີ້ເຮົາຕ້ອງເບິ່ງວ່າ ການຊິເຮັດໂຄງການໃຫຍ່ນີ້ ມັນຕ້ອງຕິດພັນກັບແຫຼ່ງລາຍຮັບ. ເຮົາຕ້ອງຮູ້ຈັກວ່າແຫຼ່ງລາຍຮັບມາແຕ່ໃສ. ດັ່ງນັ້ນເຮົາຕ້ອງຮູ້ຈັກວ່າແຫຼ່ງລາຍຮັບທີ່ແນ່ນອນລະ ເຮົາຈຶ່ງຊິຄິດໃຫຍ່ໄດ້ ແລ້ວກໍສ້າງໃຫຍ່ໄດ້. ໂດຍສະເພາະກໍໃນອະນາຄົດນີ້ມັນອາດຈະມີເສັ້ນທາງສາຍໄໝເນາະ, ໂດຍສະເພາະກໍແມ່ນຈີນຊິເຂົ້າມາອາຊຽນນີ້ ເພາະວ່າລົດໄຟມາຮອດລາວແລ້ວເດ້ເນາະ. ລາວກໍເປັນ ປັດຈຸບັນນີ້ກໍເປັນປະຕູດ້ານໜ້າຂອງອາຊຽນເນາະ. ຖ້າວ່າໃນອະນາຄົດມີການເປີດ ແນ່ນອນແລ້ວຈີນກໍທະລຸເຂົ້າມາຫາອາຊຽນ. ແນ່ນອນເຮົາກໍພະຍາຍາມຕັກຕວງເອົາຈຳນວນນີ້ເຂົ້າມາຢູ່ໃນຫໍພິພິທະພັນ ມາເບິ່ງການທ່ອງທ່ຽວຂອງລາວເຮົານີ້ເນາະ. ເຈົ້າ ອັນນີ້ຖືວ່າເປັນການຄິດແບບໄລຍະໄກ ການໄກ. ຫຼາຍຄົນກໍຍັງຕັ້ງຄຳຖາມອີກເດ້ທ່ານ ເພາະວ່າທ່ານພິສິດເອົາເງິນມາແຕ່ໃສ ມາເຮັດໂຄງການໃຫຍ່ໆແບບນີ້ ສົ່ງມາຫາທາງລາຍການພວກເຮົາ. ເຮົາກໍເລີຍເປັນຂົວຕໍ່ໃນການຖາມຄຳຖາມນີ້ ວ່າເອົາມາແຕ່ໃສ ເຮົາໄດ້ລົງທຶນຈັ່ງໃດ ແລ້ວເປັນຂອງຄົນລາວພວກເຮົາ 100 ສ່ວນ 100 ແນວໃດແດ່ເຈົ້າ? ອັນນີ້ການລົງທຶນຂອງຂ້າພະເຈົ້ານີ້ກໍແມ່ນ ແມ່ນເປັນຂອງຄົນລາວໃນ 100 ເປີເຊັນເນາະ. ອັນພື້ນຖານກໍຈາກການເຮັດທຸລະກິດເກົ່າມາກ່ອນເນາະ. ຂ້າພະເຈົ້າກໍເປັນເຈົ້າຂອງໂຮງງານເຫຼັກ VSI ຫັ້ນເນາະ. ຕໍ່ມາຂ້າພະເຈົ້າກໍມາໄດ້ປູກສວນໄມ້ເກດສະນາຫັ້ນ ແລ້ວກໍແຫຼ່ງລາຍຮັບກໍມາຈາກສະໜາມກອບຫັ້ນເນາະ ກໍປະມານນີ້. ແລ້ວກໍອັນທີສອງມາກໍແມ່ນຕ້ອງໄດ້ກູ້ເນາະ ເຮົາມີຊັບສິນ ເຮົາຕ້ອງໄປຢືມທະນາຄານ ໄປກູ້ຈາກທະນາຄານ ແລ້ວກໍທາງລັດຖະບານກໍໃຫ້ການສະໜັບສະໜູນ. ແຕ່ຂ້າພະເຈົ້າເຕີບໂຕມາຮອດປັດຈຸບັນນີ້ ລ້ວນແລ້ວແຕ່ແມ່ນລັດຖະບານຄອຍສະໜັບສະໜູນຂ້າພະເຈົ້າມາຕະຫຼອດ. ດັ່ງນັ້ນຈຶ່ງເຮັດໃຫ້ຂ້າພະເຈົ້າຄິດໃຫຍ່ ແລະ ຈະມາສ້າງອັນນີ້ໃຫ້ກັບປະເທດຊາດ. ເຈົ້າ ທ່ານກໍຕ້ອງຂໍຂອບໃຈທ່ານຫຼາຍໆ ທີ່ສະຫຼະເວລາມາໃຫ້ສຳພາດທັງກາງແດດກາງແຈ້ງແບບຊີ້ ເພື່ອຢາກໃຫ້ໄດ້ວິວງາມໆຂອງຫໍພິພິທະພັນພວກເຮົາ ສິລະປະລາວພວກເຮົານີ້ ໃຫ້ໄດ້ໄປເຫັນບັນຍາກາດນຳກັນຕື່ມອີກ. ພວກເຮົາຈະຈາກກັນໄປ ແລະ ຈະພາບັນດາທ່ານນີ້ໄປເບິ່ງທາງໃນ ເຖິງວ່າຈະບໍ່ແລ້ວກໍຕາມ ແຕ່ວ່າກໍຈະເປັນອີກມົນສະເໜ່ໜຶ່ງທີ່ສາມາດດຶງດູດ. ຫວັງວ່າມື້ເປີດພວກເຮົາຈະໄດ້ມາອີກ ເພື່ອມາບັນທຶກພາບ ມາໃຫ້ມວນຊົນນີ້ໄດ້ເຫັນນຳກັນ. ເຈົ້າ ຂອບໃຈທ່ານຫຼາຍໆ. ເຈົ້າ ທ່ານຜູ້ຊົມ ທັງໝົດນີ້ເປັນການນຳສະເໜີລາຍການຄົ້ນຫາມາເລົ່າ ແຕ່ພວກເຮົາຈະພາບັນດາທ່ານໄປເບິ່ງຂ້າງໃນ ເພື່ອເປັນເກັບພາບບັນຍາກາດໃຫ້ພວກເຮົາໄດ້ເຫັນນຳກັນຕື່ມອີກ. ເວລາມື້ນີ້ໝົດແລ້ວ ຂ້າພະເຈົ້າພ້ອມແຂກຮັບເຊີນລາທ່ານຜູ້ຊົມໄປກ່ອນ. ສະບາຍດີ.